ຕອນນີ້ເອົາງົບມາ 100 ຫຼຽນທຸກຄົນເນາະ, ງົບຂອງຂ້ອຍມີ 100 ຫຼຽນເນາະ, ຂ້ອຍຈະປັ່ນໃຫ້ໄປຮອດ 200 ເນາະ, ອາດຈະສາມາດເຮັດໄດ້ບໍ່ທຸກຄົນເນາະ. ອໍເດີແລກເນາະ, ອໍເດີແລກຈະໄປເລີຍ 50 ຫຼຽນທຸກຄົນເນາະ, ເບົາໆເນາະທຸກຄົນເນາະ, ບໍ່ເດີນຫຼາຍເນາະ, ບໍ່ຫຼາຍ ແຕ່ວ່າກໍຫຼາຍເຕີບເນາະທຸກຄົນເນາະ, 50 ຫຼຽນເນາະ. ໂອ້ 50 ຫຼຽນກໍປະມານລ້ານປາຍເດີທຸກຄົນເນາະ, ລ້ານປາຍກີບເນາະທຸກຄົນເນາະ. ມາເບິ່ງເປັນອໍເດີເດີທຸກຄົນເດີ. ຕອນນີ້ແຮງຂາຍຜັກດັນລາຄາລົງມາຢູ່ເນາະ, ແຕ່ວ່າແຮງຊື້ຍັງມີການຜັກດັນລາຄາຂຶ້ນໄປ. ໂອເຄ ອໍເດີນີ້ຈະຊື້ເດີທຸກຄົນເດີ, ຈະຊື້ຂຶ້ນໄປເນາະ. ອໍເດີນີ້ເຫັນບໍ່ ມັນຕາມເບິ່ງອະດີດ, ອະດີດມັນເຄີຍເປັນແທ່ງທີ່ສະຫຼັບໃນຈຸດນີ້ທຸກຄົນ, ເຫັນບໍ່ ມັນເປັນແທ່ງແດງ ແລ້ວກໍແທ່ງຂຽວ ແລ້ວແທ່ງແດງ ສອງແທ່ງ ແລ້ວແທ່ງຂຽວທຸກຄົນເນາະ. ມັນໜ້າຈະຫຼິ້ນແທ່ງສະຫຼັບໃນຈຸດນີ້ທຸກຄົນເນາະ, ແຈັກກໍເລີຍຂໍຊື້ຂຶ້ນໄປທຸກຄົນ. ມາເບິ່ງນຳກັນວ່າຈະສາມາດປິດເປັນຂຽວໄດ້ບໍ່. ອໍເດີລ້ານໜຶ່ງທຸກຄົນເນາະ, ອໍເດີລ້ານໜຶ່ງ, ອໍເດີລ້ານໜຶ່ງ ຈັ່ງໃດເນາະ, ອໍເດີລ້ານໜຶ່ງເຮົາຈະສາມາດວິນໄດ້ບໍ່? ອໍເດີລ້ານໜຶ່ງ ປິດເປັນຂຽວກ່ອນໄດ້ບໍ່? ແຈັກເຊື່ອໝັ້ນວ່າມັນປິດເປັນຂຽວໄດ້ທຸກຄົນເນາະ. ມາເບິ່ງໂຊວິສຸດທ້າຍ ໄດ້ ຈວດ ໂອເຄ ເຫັນບໍ່ທຸກຄົນ? Yes ວິນເນາະທຸກຄົນເນາະ, ວິນເນາະ, ອໍເດີແລກເຮົາລ້ານປາຍເນາະທຸກຄົນ, ອໍເດີແລກເນາະ, ອໍເດີແລກລ້ານປາຍແລ້ວ, ອໍເດີແລກ ປາ ໂຄດຕຶງເນາະທຸກຄົນ. ອໍເດີທີສອງເດີ, ເປັນອໍເດີທີສອງ. ອໍເດີທີສອງນີ້ແຈັກຈະໄປຕາມເທັກນິກວອລຸມຂອງຂ້ອຍເລີຍເດີທຸກຄົນເດີ, ແຈັກຈະໄປຕາມເທັກນິກຂອງວອລຸມຂອງແຈັກເລີຍເດີ. ໂອເຄ ອໍເດີນີ້ຈະໄປເລີຍ 60 ເນາະ, ເປັນອໍເດີໝັ້ນໃຈເລີຍເນາະ. ວ້າວ ເຫັນບໍ່ ວອລຸມ ສັງເກດເບິ່ງວອລຸມ, ວອລຸມສີຂຽວເນາະທຸກຄົນເນາະ, ຂາຍເລີຍອໍເດີນີ້ທຸກຄົນເດີ. ລົງມາຊ້ຳທຸກຄົນ. ວອລຸມມັນລົງ, ວອລຸມເມື່ອກີ້ນີ້ເຫັນມັນກາຍເສັ້ນສີແດງຂຶ້ນໄປເລີຍ, ຂໍຂາຍລົງມາເນາະ, ແຕ່ວ່າວອລຸມມັນລົງມາຊ້ຳເນາະ, ແຕ່ວ່າຍັງເຊື່ອໝັ້ນເນາະທຸກຄົນເນາະ ວ່າແຮງຂາຍຈະຜັກດັນລາຄາລົງມາຊ່ວງວິສຸດທ້າຍທຸກຄົນ. ມາເບິ່ງນຳກັນ. 100 ຫຼຽນເຮົາຈະປັ່ນໄປຮອດ 200 ໄດ້ບໍ່? ຈັ່ງໃດເນາະ ອໍເດີນີ້ ອໍເດີໝັ້ນໃຈຂອງເນາະ, ແຕ່ວ່າມັນປິດເປັນແດງຢູ່ຕອນນີ້ເນາະທຸກຄົນ. 5 ວິແລ້ວ ສາມ ສອງ ໜຶ່ງ ໂອເຄ. Yes ທຸກຄົນ ສອງອໍເດີທຸກຄົນເນາະ, ສອງອໍເດີເນາະ, ເປັນອໍເດີໝັ້ນໃຈ ສອງອໍເດີນີ້. ແປັບດຽວທຸກຄົນ ບໍ່ຮອດ 3 ນາທີ ເຮົາສາມາດສ້າງກຳໄລຫຼັກ 2 ລ້ານປາຍທຸກຄົນ. ເຮົາເອົາງົບມາ 100 ຫຼຽນທຸກຄົນເນາະ, ເຮົາເອົາງົບມາ 100 ຫຼຽນ, ຕອນນີ້ເຮົາມີກຳໄລ 100 ປາຍຫຼຽນແລ້ວທຸກຄົນ, 104 ຫຼຽນທຸກຄົນເນາະ. ບາ ແປັບດຽວໜຶ່ງທຸກຄົນ, ບາ ແປັບດຽວເຮົາໄດ້ 2 ລ້ານປາຍລະ, ບໍ່ຮອດ 3 ນາທີທຸກຄົນເນາະ, ເຮົາວິນມາສອງອໍເດີ ມີກຳໄລທຸກຄົນເນາະ. ຕາມວອລຸມ ຕາມເທັກນິກຂອງແຈັກນະທຸກຄົນເນາະ, ຖືວ່າເຮົາໄດ້ຕາມເປົ້າເດີທຸກຄົນ, ຖືວ່າເຮົາໄດ້ຕາມເປົ້າຮອບນີ້ທຸກຄົນເນາະ. ຕຶງຫຼາຍ ຕຶງຫຼາຍ ຕຶງຫຼາຍ, ຖືວ່າເຮົາໄດ້ຕາມເປົ້າທຸກຄົນ ຕາມທີ່ເຮົາວິເຄາະເນາະ. ເຫັນບໍ່ ມັນຫຼິ້ນແທ່ງທຽນສະຫຼັບທຸກຄົນເນາະ, ນີ້ເຫັນບໍ່ ຕາມເບິ່ງອະດີດມັນກໍໄດ້, ອະດີດມັນເຄີຍຫຼິ້ນແທ່ງທຽນສະຫຼັບໃນຈຸດນີ້ເນາະ, ມັນກໍຫຼິ້ນແທ່ງທຽນສະຫຼັບໃນຈຸດນີ້ເລີຍ ຕາມເທັກນິກແຈັກເລີຍທຸກຄົນ. ເຫັນບໍ່ ວອລຸມ ທຸກຄົນສັງເກດວອລຸມກໍໄດ້, ເຫັນບໍ່ ວອລຸມສີແດງມັນກາຍເສັ້ນສີແດງຂຶ້ນໄປ, ເຫັນບໍ່ ອໍເດີຕໍ່ໄປມັນປິດເປັນຂຽວເລີຍທຸກຄົນ. ແຕ່ວ່າອໍເດີທີ່ແຈັກຊື້ເນາະ, ອໍເດີທີ່ແຈັກຂາຍເນາະ, ມັນລົງມາ ວອລຸມມັນລົງມາຊ້ຳທຸກຄົນເນາະ, ມັນບໍ່ຂຶ້ນໄປຫາເສັ້ນສີແດງ, ແຕ່ວ່າຕອນທີ່ແຈັກຂາຍລົງມາ ມັນຂຶ້ນໄປກາຍເສັ້ນສີແດງເລີຍ, ມັນລົງມາຕອນຊ່ວງວິສຸດທ້າຍເນາະ. ຖືວ່າບໍ່ເປັນຫຍັງ, ຖືວ່າເຮົາຍັງມີກຳໄລທຸກຄົນເດີ, ຖືວ່າເຮົາໄດ້ກຳໄລມາ 100 ປາຍຫຼຽນທຸກຄົນເນາະ. ອູ້ ຖືວ່າແປັບດຽວທຸກຄົນເນາະ, ຖືແປັບດຽວເຮົາໄດ້ກຳໄລມາ 2 ລ້ານປາຍທຸກຄົນເນາະ. ຂອບໃຈທຸກຄົນທີ່ເຂົ້າເບິ່ງທຸກຄົນເດີ. ສຳລັບຄົນທີ່ສົນໃຈຢາກຮຽນຮູ້ກ່ຽວກັບ BX Trade ເນາະ, ພິມຄຳວ່າສົນໃຈມາເດີ, ດຽວແຈັກຈະສົ່ງເບີໃຫ້ໃນທາງຄອມເມັນທຸກຄົນເດີ. ການເທຣດທຸກຄົນເດີ, ການເທຣດລ້ວນມີຄວາມສ່ຽງເນາະ, ໃຫ້ທຸກຄົນຄວນໄປສຶກສາດີໆກ່ອນເຂົ້າມາລົງທຶນເດີທຸກຄົນເດີ.